ຄ້າຂາຍລ່ຳລວຍເນາະ ພີ່ນ້ອງເອີຍ ກໍໄດ້ຂຽນ ຮ້ານດາລີຂາຍເຄື່ອງກໍ່ສ້າງ ແຮ່ຊາຍ ເຫຼັກ ແລະ ອື່ນໆ. ງາມເບີດ ໄປ ຄົບມາຄັບ ໂອເຄ ຄົບແລ້ວເນາະ ເຈັດ ແປດ ເກົ້າ 40 ຄັນ 10 ແຕ່ລະມີໃບ 40 ບໍ່? ກັບ 1,900,000. ຂ້ອຍແລ່ນເດີຫຳເດີ ຂ້ອຍເມືອ. ພີ່ນ້ອງເອີຍ ບ່າວແກ້ວກັບພໍ່ຊ່າງຫາກໍມາຮອດ ພໍ່ແມ່ພີ່ນ້ອງເອີຍ ມາຮອດຮ້ານແລ້ວ ພໍ່ແມ່ພີ່ນ້ອງເອີຍ ກໍໄດ້ຊິໄປເລືອກວົງກົບ ພີ່ນ້ອງເອີຍ. ຮ້ານນີ້ດີ ຄ້າຂາຍລ່ຳລວຍເນາະ ພີ່ນ້ອງເອີຍ ກໍໄດ້ຂຽນ ຮ້ານດາລີເນາະ ພີ່ນ້ອງ ຮ້ານດາລີຂາຍເຄື່ອງກໍ່ສ້າງ ແຮ່ຊາຍ ເຫຼັກ ແລະ ອື່ນໆເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້ຢູ່ຮ້ານດາລີເນາະ. ເຂົ້າໄປເລືອກເບິ່ງວົງກົບ ພໍ່ແມ່ພີ່ນ້ອງເອີຍ ກໍໄດ້. ສະບາຍດີເດີ. ຊິເອົາເປັນວົງເທົ່າໃດເບາະ? ວົງນີ້ເບາະ? ວົງກົບຢືນຫັ້ນ ມາໄລ່ໃສ່ບານນີ້ ຫຼືວ່າເອົາແຕ່ວົງບໍ່? ບານເອົາພ້ອມກັນເລີຍບໍ່? ເອົາທັງວົງກົບທັງບານບໍ່? ບໍ່ ບານເອົາແຕ່ອັນນ່າ ປ່ອງຢ້ຽມພີ້ ເອົາບານ. ໂຕນີ້ປະຕູລະເຮັດຈັ່ງໃດ? ໃສ່ສັງກະສີເອົາບໍ່? ກໍຈະເປັນໃສ່ຜ້າກະຈາດ ກໍໄລ່ເບິ່ງຖ້າມັນພໍບໍ່. ໂດຍ ເຮົາໄລ່ເງິນກ່ອນ ຄັນມັນພໍແລ້ວຈຶ່ງເອົາ. 70 ສອງບານນີ້ບານເທົ່າໃດ? 430,000. 430,000 800,000 ສີ່ສີ່ເປັນແປດ ວົງກົບ 290,000. ບໍ່ ອັນນີ້ວົງກົບໂຕນີ້ກໍ 290,000 ບໍ່? 290,000. 290,000 ໄລ່ເລີຍ ເຈົ້າຈົດ ເຈົ້າຈົດເປັນລາຍການກໍໄດ້ ຂ້ອຍນີ້. ເຈົ້າຊິເອົາຫຍັງແດ່ ເຈົ້າກໍບອກແລ້ວ. ວົງກົບຢືນອັນສອງປ່ອງ ກວ້າງ 70 ເດີ ຄວາມກວ້າງ ຮະ ວົງກົບຢືນນີ້ປ່ອງໜຶ່ງ ປ່ອງໜຶ່ງບໍ່ ທາງເຂົ້າຫັ້ນນະ? ແມ່ນແລ້ວ. ເອົາປ່ອງໜຶ່ງ ປ່ອງໜຶ່ງ ແລ້ວກໍປ່ອງຢ້ຽມ ປ່ອງຢ້ຽມປ່ອງໜຶ່ງ ສອງ ປ່ອງຢ້ຽມສອງ ສອງ ວົງກົບເຮົາເດ້ ຊິເອົາແບບນັ້ນບໍ່? ອັນນີ້ຈະ ຈະເປັນແບບນັ້ນ ຫຼືເປັນແບບໃດ ກໍແລ້ວແຕ່. ເຮົາຢາກໄດ້ກິ່ງດຽວ ມັນສູງແມັດຊາວ ແມັດຊາວ. ເອົາແທກເບິ່ງ. ອັນໃດກໍສອງອັນ ສ່ຳນີ້ສູງກໍຖືວ່າເບິ່ງນະ ແມ່ນແທ້ໆ ແມັດຊາວເອົາບໍ່? ຕົວນີ້ມັນຈະເຢັນແດ່ ມັນບໍ່ມີ ມີແຕ່ສອງປ່ອງອັນນີ້ ສອງປ່ອງວະ. ຄັນຊັ້ນສ່ຳນີ້ລະ ມີບໍ່ກິ່ງດຽວນະ? ບໍ່ມີ. 50 ຄູນ 100 ແລ້ວຕົກລົງຊິເອົາແບບໃດບາດນີ້ນະ? ໂຍກກະເທີນມາແລ້ວກະເອົາແບບນີ້ກະ ສອງປ່ອງບໍ່? 290,000 270,000. 270,000. ຄິດວ່າ 170,000 ໄດ້ເນາະ ເງິນເຈົ້າແລ້ວ ເງິນເຈົ້າແລ້ວ ແກ້ວເອີຍ. ໂດຍ ໂດຍ ໄລ່ເບິ່ງດູອີ່ຫຼ້າ ແລ້ວກໍບວກ ບວກ ບວກ ມັນຕົກຈະໄດ້ຈົດອັນນີ້ກ່ອນ. ຄັນຊິເອົາບານນີ້ກ່ອນ ເອົາບານກໍສອງປ່ອງນີ້ ແຕ່ວ່າເບິ່ງເດີ ກະເທີນເລີຍ ຫຼືວ່າປ່ອງ ເອົາປ່ອງດຽວ. ປ່ອງດຽວນີ້ແຫຼະ. ໂດຍ ປ່ອງດຽວເຮົາກໍບໍ່ໄດ້ຂັ້ນແລ້ວເນາະ ຂັ້ນຫ້ອງມັນກໍບໍ່ມີທາງເຂົ້າອີກ. ຂັ້ນບໍ່ ຫຼືບໍ່ຂັ້ນ? ລາວວ່າຂັ້ນຫ້ອງ ບໍ່ໄລ່ ເຮົາບໍ່ໄລ່ໃໝ່ດູ ເງິນເຮົາຊິພໍບໍ່ ງົບນີ້ ກໍງົງຢູ່ ຈົດລາຍການເພື່ອນຂອງເພິ່ນ ຄືໂຕນີ້ຂອງຢ້ຽມ ສົມມຸດວ່າຊື້ແລ້ວກໍເຮົາບໍ່ຊື້ບານໃສ່ນຳ ເຮົາກໍຊິເອົາທັງຕອກໃສ່ອີກ. ຂ້ອຍກໍ ໂອ້ ກະຕົກໃຈຢູ່ ເພາະວ່າເທື່ອມັນບໍ່ຄົບເດ້. ອັນນີ້ເອົາປ່ອງໜຶ່ງກັບບານຍິງໜຶ່ງ ແລ້ວກະເອົາອັນນັ້ນອັນໜຶ່ງບໍ ແບບນັ້ນບໍ? ແບບນັ້ນກະໄດ້. ຊິເອົາອັນວົງກົບນີ້ ເອົາອັນໜຶ່ງ ກັບບານ ກັບບານ ໄລ່ເປັນເງິນ ແລະ ເອົາວົງກົບໂຕປ່ອງຢ້ຽມມາສອງ ສອງບໍ? ເອົາ ທາງນີ້ ທາງນີ້ ບໍ່ໃສ່ສອງ. ໂອເຄ ໃຫ້ອັນອີຫຼ້າໄລ່ກ່ອນ ມັນຕົກຢູ່ ເທົ່າໃດ? ມັນຖືກຢູ່ຈັກລ້ານ? ຈະໄປແນະນຳ. ເອົາວົງຢືນອັນໜຶ່ງເນາະ. ແມ່ນ. ເອົາວົງກົບອີກ ຄືທີ່ສອງ ໂຕສອງໜຶ່ງສອງອັນ. ແມ່ນ. 500,000 ບວກ 290,000 830,000. ອັນນີ້ມາບວກໃສ່ບານເດ້ ຈະບວກແລ້ວ ບານເດ້. ອັນໜຶ່ງບໍ? ເອີ. 400,000 ບໍ່ໃຊ່ 430,000 1,260,000. ຕົວນີ້ມັນ 290,000 ຕົວນັ້ນ 290,000 600,000 ກັບຕົວນີ້. ເອົາ ບັດນີ້ບານປ່ອງຢ້ຽມເດ້ ບໍ່ເອົາບໍ? ເອົາ ເອົາກະ ຕົວນັ້ນນະ ຕົວເປັນບານໜ້າລາຍ ຕົວນັ້ນນະ ຕົວນັ້ນຈະຖືກກວ່າ 160,000 ຕົວນີ້ 250,000. ມັນພໍດີກັນບໍ່? ມັນບໍ່ໄດ້. ເຈົ້າກໍລອງແທກເບິ່ງ ແທກ. ເອົາ ແທກ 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 ແທກຕົວນັ້ນ ໂຕອາດຈະນັ້ນແຫຼະ. ເອົາເລີຍ ຫຼືວ່າຕົວນີ້ນະ ເຮົາຊິຂຽນບິນໃຫ້ເລີຍ ຕົວໄລ່ເງິນເລີຍ. ເອີ ເອົາເລີຍ. ເອີ ບໍ່ມີ ແມັດຊາວ ແມັດໜຶ່ງ. ຕົວນີ້ເດ້ ແມັດໜຶ່ງ. ອ້າວ ວົງກົບນີ້ ວົງກົບເທົ່າໃດກໍ? ແມັດເທົ່າໃດ? ແມັດຊາວ. ແຕ່ວ່າວົງກົບຄູ່ນີ້ພັດ ມັນພັດແຮງຊິແພງ 300,000 ອັນໜຶ່ງກໍ 200,000 ມັນຕົກຢູ່ 400,000. ເຮັດຄັ້ງດຽວບໍ່ໄດ້ບໍ່? ເອີ ມັນກະທີ່ເບື້ອງໃດ ມັນຊິເປັນຕາເອົາ ໄປຊິໄດ້ຢູ່ດອກ ເອົາລະເງິນນີ້ແລ້ວ. ໂດຍ. ເອີ ຕົວນີ້ໃສ່ຮຽບຮ້ອຍ. ອັນຕົວນີ້ກໍສອງຍິມນີ້ ສົມມຸດວ່າເນາະ ຍິມໜຶ່ງ 300,000 600,000 ນີ້ເນາະ. ໂດຍ. ບານອີກ ບານນີ້ບວກເຂົ້າໄປອີກ. ຍາກໃຈເດີພີ່ເອີຍ. ວ່ານີ້ຕັດສິນໃຈ. ອໍ ຄັນມັນເປັນວົງດຽວ ມັນເປັນວົງຮ້ອຍ ມັນກໍໂອເຄຢູ່. ອັນນີ້ມັນພັດບານມັນບໍ່ມີ ບານມີວົງກົບ ບານພັດບໍ່ມາ. ບານນັ້ນເດ້ ຖືກບໍ່? ໂອ້ຍ ບານມັນແພງໄດ໋ ດຽວແບບນີ້ເອົາແພງໄດ໋. ແລ້ວຊິເອົາຕົວໃດບັດນີ້? ເອົາຕົວນີ້ ແລ້ວກັບບານຕົວນີ້ເອົາກ່ອນ ແລ້ວກໍຄັນມາໄລ່ໃສ່ເບິ່ງວ່າ ຄັນຊິຊື້ໝໍນີ້ເມືອ ວົງບານເພິ່ນບໍ່ມີ ຈະເອົາສອງຍິມນັ້ນແຫຼະ. ເອົາສອງຍິມກໍໄດ້ ເອົາໂລດ ເອົາຕົວໃດກໍໄດ້. ຍິມແຫຼະ ເອົາຈັກວົງ? ເອົາສອງວົງ ໄລ່ເບິ່ງດູ ອີຫຼ້າ ມັນຖືກຕົວໃດ ຕົກຕົວໃດ. ສອງວົງ ສອງວົງ ແມ່ນ. ເອີ ສອງຊ່ອງ. ຕົວນັ້ນນະ ສອງຊ່ອງນີ້ນະ 290,000 ຕົວນີ້ຊ່ອງດຽວ 270,000. ອໍ 290,000 ສອງອັນ ບວກເອົາຕົວນັ້ນກ່ອນ ຕົວນັ້ນເປັນລົບຕົວນີ້. 580,000. ຫຼືວ່າຕົວນີ້ຫຼຸດລົງມາໜ້ອຍໆເນາະ ກ່ອງດຽວ ແລ້ວກະຕື່ມເງິນອີກເທົ່າໃດ? ຈະໄດ້ລົງທຶນເອົາສອງກ່ອງ. ເອົາສອງກ່ອງ ແລ້ວກະເອົາກັບຕົວນີ້ເລີຍ ລ້ຽວເຂົ້າມາເລີຍ. ໂອ້ ລົດໄຖກໍມາ ພີ່ນ້ອງເອີຍ ກໍໄດ້. ບໍ່ແມ່ນ ບໍ່ເອົາ. 540,000 ເດ ຖ້າຈະເອົາສອງຊ່ອງນະ ສອງອັນມັນຈະເປັນອັນ 580,000. ເອີ 580,000 ກະມາບວກເຂົ້າ ໂຕນີ້ເຮົາປະໄດ້ ເຮົາເອົາໂຕນັ້ນ. ແມ່ນ ເຮົາເອົາໂຕນັ້ນສອງວົງເລີຍ. ຫຼືວ່າເອົາສອງວົງເລີຍ. ປ່ຽນຊື່ໆເນາະ. ເອີ ປ່ຽນຊື່ໆ ໃຈເຢັນໆ ແມ່ຄ້າ. ບໍ່ໄດ້ແລ້ວ. ໃຊ້ຮຽບຮ້ອຍ ບໍ່ມີບໍ່? ນ້ຳເຢັນກໍບໍ່ມີ. ອກກໍຖືມາຢູ່ບໍ່ພີ່? ເຊືອກມັດ. ເອົ້າ ຊິເຮັດຈັ່ງໃດບັດນີ້ ບໍ່ມີເຊືອກມັດ? ເຊືອກພາງເພິ່ນນີ້ແຫຼະ ຫາເຊືອກພາງເພິ່ນ. ເອົາ ໂອ້ ເຈົ້າໄປຊື້ບັກກົບບໍ່ແມ່? ໂອ້ ໄປ ເດ້ ເອົາໂຕນີ້ໄປ ໂອ້ ໄປຫາມັນໂຕນັ້ນກ່ອນ. ເອົາໂຕພຸ້ນບໍ່? ແມ່ນ ເອົາວົງນັ້ນກ່ອນ. ກັບທີ່ໜາໄປຊື້ ທີ່ໜາ ວ່າປາກກໍວ່າງເລີຍພີ່ເດ້. ພຸ້ນ ອອກພຸ້ນກໍໄດ້. ອອກງຽງໆກໍໄດ້ທາງນີ້ນະ. ເອົາງຽງເອົາສູ່ສະນີ້. ເພິ່ນຢຽບນັ້ນຂອງເພິ່ນຫຼາຍ ຢ້ານຊ່າງລົ້ມແລ້ວແຫຼະ ຊ່າງຍາວລົ້ມບໍ່ໄດ້ແລ້ວ ດຽວນີ້ເຫັນບໍ່ນີ້ ມັນໄປຍາກເດ້. ມັນສັງກະສີເດ້. ເລືອກກໍເລືອກໄດ້. ເອົາ ຄ່ອຍເດ້. ມັນຍາກ ເຮົາໄປບໍ່ຢາກສ່ຽງເດ້ ກະດາດ ເຈັບນີ້ຊື່ແລ້ວ. ໂອ້ ນໍ ນາງເອີຍ. ໂຢ ໄມ້ດິບບໍ່ອີ່ຫຼ້າ? ໂຕໃດ? ຕ້ອງເລືອກມາແລ້ວ ຈັບແລ້ວແມ່ນໂລດ. ເອົາໄປທາງພຸ້ນກໍໄດ້ ມັນຈຶ່ງບໍ່ສ່ຽງນະ. ໂດຍ. ຍາວແລ້ວ ມັນຢາກຕຳກັນ. ອຶບ ອຶບ. ເອົາທາງນັ້ນເຂົ້າໄປກ່ອນ ຈະໄລ່ມາເລີຍ ເອົາເຂົ້າໄປກ່ອນ. ບໍ່ລົງຄົມເລີຍ ບໍ່ລົງຄົມເລີຍ. ຄົມກໍໄດ້ ໃສ່ທາງເທິງ. ໂອເຄ. ບັດນີ້ເອົາກົບຕົວນັ້ນມາວາງບັດນີ້. ຂຶ້ນລົດເລີຍບໍ່? ບໍ່ ອີກກ່ອນ ເອົາກົບຊະກ່ອນ ວາງກ່ອນລົງນຳ. ຕົວໃດງາມ ສອງອັນ. ຕົວໃດກໍໄດ້ ງາມເບິດ. ງາມເລີຍນະ ໄປ ຄົບຂຶ້ນມາກ່ອນ. ໂອເຄ ຄົບແລ້ວເນາະ. ກົບສອງປ່ອງ. ເອີ ກໍພໍຫາກຳມະກອນມາຊ່ວຍ. ໄປ ມາ ມາ ມາແບກໄປ ມາແບກເບິ່ງດູ ຊິຈ້າງໃຫ້ນີ້. ຄັນແບກໄດ້ນີ້ມາ ກໍຈ່າຍເລີຍມື້ນີ້. ໂອ້ ຫາ ວ່າເນາະ ແບກນີ້ແພງໄດ໋. ເອົ້າ ເທົ່າໃດກໍສ່ຳແຮງງານນີ້ແຫຼະ. ເອົາ ລະວັງໄດ້ພໍ່ເດ້ ສັງກະສີເດ້ຫະ. ແຮງງານນີ້ແຫຼະ ມືຂາດພຸດ 5,000 2,000 ກໍວ່າກັນແຫຼະ. ທຳມະດາກໍມີກຳມະກອນມາຊ່ອຍ. ເອີຍ ເບິ່ງເດີຫຳເດີ ສັງກະສີ. ໂອ້ ໄປແລ້ວ ຫຼຸດເດີ ຕັດຄ່າແຮງງານລົງເດີ. ແບກເອງເດີ ລາຄາເກົ່າບໍ່ໄດ້ຫຼຸດ. ບໍ່ ປົກກະຕິກໍແມ່ຄ້າເພິ່ນເລີຍເປັນຜູ້ຂົນຂຶ້ນນະ. ເອົາອີກວົງໜຶ່ງ. ເປັນແນວໃດ? ຈັງຫວະນີ້ນະ ເລືອກເອົາໂລດ. ໄດ້ມາເລືອກທີ່ນີ້ກໍໄດ້ ທີ່ນີ້ກໍມີ. ເອົາໂຕລຸ່ມສຸດນີ້ກໍໄດ້. ໂຕນັ້ນແຫຼະຫຳ ເບິ່ງໂລດ. ກໍຢ້ານຄືເລືອກເມຍ ໄປທາງໃດກໍຜູ້ຍິງຄືເກົ່າ. ຍາກ ແນວມັນແຫຼະ. ນີ້ກໍໄມ້ຄືເກົ່າແຫຼະ. ແຕກ. ເອົາ ວາງໂຕນີ້ລົງ ຄ່ອຍໆກ່ອນ. ໃຈເຢັນ ໆ ບອກໃຫ້ຫາຜູ້ຍອມ ຜູ້ຍອມ. ສະແດງວ່າເຈົ້ານະໂຊກດີຕະຫຼອດເນາະ. ເອົາ ເຂົາມາຫາມເອງເນາະ. ປົກກະຕິກະເອັມຮ້ອຍຈັກແກ້ວຈັກໃດກໍບໍ່ໄດ້ບໍ່? ກະແຮງງານ. ໃຫ້ຮ້ອຍມາໃຫ້ເດີ. ເອົາຈັກອັນປານນັ້ນອ້າຍ? ສີ່ບໍ່? ແລ້ວ ເຈ້ບໍ່ໄດ້ມາກວດ ມາກິນກໍໄດ້ ນະ. ເຈ້ກໍມາກວດໄດ້ກວ່າ ເຈ້ກໍໄດ້. ໄລ່ຄັກແນ່ລະບໍ່? ກໍໄລ່ ກໍໄລ່ ເອົາແລ້ວກໍຈັ່ງໄລ່. ອ້າວ ລົງ ຢ່າເພິ່ງ. ໃສ່ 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 ຈະບໍ່ໄດ້ ຂ້ານີ້ຈະໃຫ້ເອົາຫຼາຍໂລດ ໄປ ມັດ ໃສ່ເຊືອກພາງນະ ມາດູ ມີເຊືອກພາງ. ວົງກົບວົງໜຶ່ງ ພີ່ນ້ອງເອີຍ ບານ ແລ້ວກະມັນປ່ອງຢ້ຽມ ວົງປ່ອງຢ້ຽມ ອັນນີ້ເປັນ ເອົາສອງວົງ ແລ້ວເປັນສີ່ບານ ສີ່ອັນ ພີ່ນ້ອງເອີຍ ກໍໄດ້. ເອົາວົງກົບນີ້. ແທກໄປໃຫ້ມັນພໍດີກ່ອນ. ຕັດເທີນ ຕັດເຫັນບໍ່? ຕັດ ເປັນແຖວກັດ ເບິ່ງ ເອົາແຂ້ວກັດໂລດແຫຼະ. ລູກສັງ ຈຸຄອຍພີ່ລູກ. ໂອ້ຍ ລູກອີ່ຫຍັງເດ້ ຢາກກິນນ້ຳເຢັນກໍບໍ່ໃຫ້ກິນເນາະ. ຫຼານ ມາສາມຄົນ ລຸກເບິດລົງຫ້ວຍ. ກໍລຸກຄືກັນ. ບໍ່ລຸກດອກ ເຂົາຫາກັນນະ ໄດ້ແລ້ວ ມາແປງທາງ ມື້ໜ້າເຂົາກໍສະໜັບສະໜູນນຳແລ້ວ. ໄດ້ກໍໄລ່ເອີ ໄດ້ແລ້ວ. ບໍ່ຫຼຸດບໍ່? ບໍ່ຫຼຸດຈັກວິບໍ່? ຫຼຸດບໍ່ໄດ້ອີ່ຫຼີເດ້. ຫຼຸດກໍເຮົາກໍໄດ້ຕື່ມເງິນແທນຫົວໜ້າ ແລ້ວກໍເຮົາຫຼຸດ ເຮົາຫຼຸດບໍ່ໄດ້. ຄັນຫົວໜ້າວ່າຄືບໍ່ຫຼຸດ ແລ້ວກໍບໍ່ໄດ້ຫຼຸດ. 1,940,000. ລ້ານເກົ້າແສນ. ຕົວນີ້ກໍໄດ້. ມາເດີ 40,000 ເດີ ເອົາໄວ້ໃຫ້ກຳມະກອນກິນນ້ຳ. 90. ຂ້ອຍແຮງບໍ່ໄດ້ກິນເລີຍນ້ຳນີ້ ບີບກິນເອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. 40,000. ສີ່ ສິບ ເຈົ້າຈະມີໃບ 40 ບໍ່? ກັບໜຶ່ງ 1,940,000 ເນາະ. ເຈົ້າຈະມີເງິນ 40 ບໍ່? ເອົາໃບ 40. ມັນບໍ່ມີໃບ 40 ມີແຕ່ໃບ 20. ເຂົາຜະລິດຢູ່ບໍ່ເນາະ? ໃບ 40 ໃຊ້ມີ. ໂອ້ ເວົ້າໄປ ເທົ່າໃດແມ່ນນີ້? 50. ດຽວ 30. ແມ່ນ 50. ມີແຕ່ໃບ 50. ເອົາໃບພໍດີບໍ່ມີເລີຍ. ເຈົ້າບໍ່ມີບໍ່ສະອ້າຍ? ເອົາແລ້ວ ບໍ່ມີເງິນທອນ ບໍ່ມີເງິນທອນນະນີ້. ມາຊິທອນໃຫ້. ສະແດງວ່າຂ້ອຍມາຊື້ຄັ້ງແລກທີ່ນີ້. ອັນນີ້ມັນມີຢູ່. ເອົາ ເອົາມາອີກໃບໜຶ່ງ. ຢູ່ໃສ ຂ້ອຍຈັບຢູ່ຕະກີ້ນີ້. ເຈົ້າຍັດເຂົ້າແລ້ວ. ເອົາອອກເບິດແລ້ວນະນີ້ ບໍ່ມີເງິນ. ຮະ ເຮົາໄປປ່ຽນມາມັນກໍໝົດຢູ່. ລົງໄປປ່ຽນໃໝ່. ມີພໍ່ ມີພໍ່ປ່ຽນໃຫ້ແດ່. ເອົາ ມີແຕ່ 50. ໃຫ້ 50 ເລີຍກໍໄດ້ຊັ້ນນະ. ເອົາ ກັບແມັດເລີຍ ເອົາໄດ້ບໍ່ ອັນນີ້? ເອົ້າ ວ້າ ເຈົ້ານີ້ບໍ່ໄດ້ເນາະ ຫຼຸດກວ່າ 20,000 ກີບ ມັນບໍ່ໄດ້ ຄັນຫຼຸດ ຫຼຸດແລ້ວເຮົາກໍໄດ້ແທນເງິນ ເທົ່າໃດ ຢາກໄດ້ເທົ່າໃດ ດຽວນີ້ຂ້ອຍຖາມນະ 40,000 ຂ້ອຍມີແຕ່ໃບ 20 ກັບໃບ 10,000 ຂ້ອຍເວົ້າຢູ່ ໃບ 40 ບໍ່ມີ ເຈົ້າມາໃບ 20 ເດ ກໍຕື່ມກັບຂອງລາວນີ້ເດ ດຽວ ພວກເຈົ້າບໍ່ໄດ້ບອກ ຈະວ່າໃບ 40 ແລ້ວຂ້ອຍບໍ່ມີໃບ 40 ຍອມ ເອົາບໍ່ກັບແມັດນະ ບໍ່ 290,000 ຈະຫຼຸດໃຫ້ແລ້ວ ເປັນຫຍັງ ຄົບແລ້ວບໍ່? ດຽວສົ່ງຄືນເດີ ຂອບໃຈເດີ ນີ້ເດີ ໜ້າເຮັດ ອັນນີ້ຄ່າ ຊື້ຕື່ມອີກ ມີຄ່າຍັງໂສດເດ້ ມີຄ່າ ມາຕາກແດດມາຊື້ກັນ ທຸກຄົນບໍ່ໄດ້ ຢ້ານມັນເມືອຍາກນີ້ ມັດແລ້ວເວີຍ ມັນບໍ່ແມ່ນຊິຍາມຝົນເນາະ ກໍຕາກແດດມານີ້ເດ້ ມັດເບິດເດີ. ແນວມັນແຫຼະ ພໍຫຼຸດກໍຫຼຸດ. ໂອເຄ ເອົາລະ ບໍ່ແມ່ນຈາງເດີ ໃຫ້ເຈົ້າໃສ່ນ້ຳມັນເດີ. ໄດ້ ໄດ້ 200,000 ກີບ. ເຈົ້າຊື່ຈັ່ງໃດເກາະ? ຊື່ວຽງຄອນ. ວຽງຄອນເນາະ ໃຫ້ນ້ອງສາຍວຽງຄອນເພິ່ນມາແກ່ໃຫ້ ພີ່ນ້ອງເອີຍ ກໍໄດ້ ປະເພດວົງກົບເນາະ ກະຫາເພິ່ນນັ້ນແຫຼະ ລາວມີລົດໄຖເນາະ ແລ້ວກະສ່ວນບ່າວແກ້ວບໍ່ໄດ້ມີ ພີ່ນ້ອງເອີຍ ກະມີແຕ່ລົດຈັກ ກໍເລີຍຫາເພິ່ນມາແກ່ໃຫ້ ໃຫ້ເພິ່ນຕື່ມນ້ຳມັນລົດ 200,000 ກີບ ພໍ່ແມ່ພີ່ນ້ອງເອີຍ ກໍໄດ້ ບໍ່ແມ່ນຈ້າງດອກ ຂໍຄວາມຊ່ວຍເຫຼືອນຳເພິ່ນ ພີ່ນ້ອງເອີຍ ກໍໄດ້. ຕາມໃຈເລືອກເອົາ ເມືອທາງເກົ່າຫັ້ນແຫຼະ ມັນຈຶ່ງຮອດໄວ. ເອົາ ອອກກ່ອນ. ເອົາ ນ້ຳກໍບໍ່ໄດ້ໄປຊື້. ຜ່ານການຊື້ວົງກົບກໍລຽບຮ້ອຍ ພີ່ນ້ອງເອີຍ ມີແຕ່ວ່າຊິເດີນທາງເມືອແລ້ວ ພີ່ນ້ອງເອີຍ ກໍໄດ້ ເມືອກໍໄລຍະທາງກໍໄກ ພີ່ນ້ອງເອີຍ ກໍໄດ້. ຄ່ອຍແລ່ນເດີຫຳເດີ ຄ່ອຍເມືອ. ເອົາ ພໍ່ແມ່ພີ່ນ້ອງເອີຍ ກໍໄດ້ຜ່ານການເຮົາມາຊື້ວົງກົບໃຫ້ນ້ອງອຶ່ງນ້ອງຕັນ ພໍ່ແມ່ພີ່ນ້ອງເອີຍ ເພາະວ່າເຮັດເຮືອນໃຫ້ເພິ່ນກະລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ ກໍໄດ້ ກະຈຳນວນຢູ່ວົງກົບໃຫຍ່ເນາະພີ່ນ້ອງ ແລ້ວກະວົງໜຶ່ງ ແລ້ວກະວົງກົບປ່ອງຢ້ຽມສອງວົງ ພີ່ນ້ອງເອີຍ ກໍໄດ້ ແລ້ວກະຢູ່ ຕົກຢູ່ 1,940,000 ກີບ ພໍ່ແມ່ພີ່ນ້ອງເອີຍ ເກືອບ 2 ລ້ານເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້. ຕອນນີ້ບ່າວແກ້ວກໍຍັງຢູ່ທີ່ຮ້ານນາລີຄືເກົ່າ ພີ່ນ້ອງເອີຍ ກໍໄດ້. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງເດີ ພໍ່ແມ່ພີ່ນ້ອງເດີ. ບ່າວແກ້ວຊິຂໍໂຕເດີນທາງເມືອພຸ້ນແຫຼະ ເມືອບ້ານນ້ອງອຶ່ງນ້ອງຕັນ ພີ່ນ້ອງເອີຍ. ພໍ້ກັນຄລິບໜ້າອີກເດີ ພີ່ນ້ອງເນາະ. ຂໍຂອບໃຈຫຼາຍໆເດີ ບາຍບາຍ.